ສະບາຍດີເນາະ ສະບາຍດີ. ມື້ນີ້ເຮົາຈະມາສຳພາດສອງເອື້ອຍນ້ອງ ວ່າແຕ່ລະຄົນຫັ້ນ ໃຜເກີດກ່ອນກັນ ແລະ ໃຜທີ່ວ່າມີອາຍຸຫຼາຍກວ່າ. ສະບາຍດີນາງຟ້າ ສະບາຍດີນາງລຸງລິງ. ອັນນີ້ລະນາງລຸງລິງ ອັນນີ້ນາງຟ້າ. ນາງຟ້າກັບນາງລຸງລິງນີ້ໃຜເປັນເອື້ອຍ? ໝ້ອຍ ລຸງລິງ. ອໍ ບັດນີ້ນາງຟ້ານີ້ອາຍຸຈັກປີ? 5 ປີ. ເວົ້າດີໆນະ. ລຸງລິງເດ ອາຍຸຈັກປີ? 5 ປີ. 5 ປີ. ເກີດພ້ອມກັນບໍ່? ໃຜເກີດກ່ອນ? ນາງຟ້າ ນາງຟ້າ. ເອົາ ນາງຟ້າເອີ້ນລຸງລິງວ່າຈັ່ງໃດ? ລຸງລິງ. ຮະ? ລຸງລິງ. ຍຸງໆລະ. ເອີ ກໍເອີ້ນວ່າລຸງລິງ ຫຼືວ່າເອື້ອຍລຸງລິງ. ເຈົ້າກິນເຂົ້າກັບຫຍັງຫວ່າງໜຶ່ງນີ້? ຈະໂດຍອົງເອົາມາ ອີຫຍັງລະ? ບອກດີໆ ມັນເປັນຄົນປາກເກີກຄົນງາມ. ກິນເຂົ້າກັບຫຍັງ? ກັບຊີ້ນ. ມີແຕ່ຊີ້ນບໍ່? ເອີ. ໂດຍ ໂດຍ. ນາງລຸງລິງໄດ້ກິນເຂົ້າກັບຫຍັງ? ກິນກັບຊີ້ນ. ກິນກັບຊີ້ນ. ກິນແຕ່ຊີ້ນບໍ່ ຫຼືມີເຂົ້ານຳ? ກິນກັບເຂົ້າ. ກິນກັບເຂົ້າ ແມ່ນບໍ່ນາງຟ້າ? ເອີ. ໂດຍ. ໃຜຊິໄປເອີ? ຄົນບໍ່ງາມເລີຍເນາະ ເອີເນາະ ແມ່ນບໍ່? ແມ່ນ. ເອີ ນີ້ ເຈົ້າໄປໃສມື້ນີ້ ສອງເອື້ອຍນ້ອງເຈົ້າ? ຮະ? ໄປໃສ? ຢູ່ເຮືອນ. ເຮັດຫຍັງຢູ່ເຮືອນ? ໂອ້ ພຸ້ນ ເຫັນບໍ່? ແລ້ວລະຫວາ? ນັບຄັກແລ້ວ. ຄູບໍ່ໄດ້ນັບແລ້ວ ສຸດແຕ່ໝູ່ເຈົ້າສອງຄົນເອງນັບ. ເອົາ ລຸງລິງຈັບກ້ອງມາຈັ່ງຊີ້ມາ ຖືຈັ່ງຊີ້ເດີ. ເອົາ ຫຍັບຊິໃກ້ໆແດ່ຕິ. ກ້ອງເຮົາແຈ້ງເວີຍ. ບໍ່ແຈ້ງປານໃດ. ນາງເພັນເທົ່າໃດລວມ? 1800. 1800. ໂອ້ຍ 1800 ຖົງເນາະ. ຂອງບອມແບມເດ? 2500. 2500. ປາຍມັນ 20 ຖົງ. 20 ຖົງກໍເອົາໄວ້ມື້ອື່ນເນາະ. ໂດຍ. ນັບ ອັນນີ້ຜູ້ລະເທົ່າໃດບັດນີ້? 1800 ໄດ້ 180,000. 180,000. ໄດ້ຫຼາຍເນາະມື້ນີ້ເນາະ. ມັນບໍ່ຫຼາຍໂພດບໍ່? ເອົາສ່ຳເກົ່າ ມັນຄືຊິພໍດີງາມເນາະ ແມ່ນບໍ່? ເນາະເພັນເນາະ. ສີ່ ສອງ ສີ່ ຫົກ ແປດ 10. ໂອ້ຍ ສົງໄສບໍ່ພໍແລ້ວເດນີ້. ສອງ ສີ່ ຫົກ ເຈັດ ແປດ ນັບເບິ່ງ ຂອງບອມແບມນີ້ໄດ້ເທົ່າໃດ? 250,000. 180,000 ຖືກບໍ່? ຖືກບໍ່? ຍັງເຫຼືອສອງໃບນີ້. ໄປ ໂອ້ ຫັ້ນເດ້ ທາງຫຼັງຫັ້ນ. ເອົາມາ ລຸງລິງ ໂທລະສັບ ໂທລະສັບ ເທົ່າໜຶ່ງ. ນີ້ ເອົາ 200,000 ເທົ່າໃດ? 250,000. 250,000. ໂອ້ຍເນາະ ໄດ້ ໄປອີກແລ້ວ 250,000 ເນາະ. ໂດຍ. ບໍ່ພໍແລ້ວ ໄປ ມາເອົາຢູ່ເຮືອນມາ. ໄປເອົາເກີບກ່ອນ. ເປີດຕົວນັ້ນເດີ ໄປສັ່ງ.